ອບທີສາມໃນການເກັບກຳໄລຂອງເຮົາເນາະ, ຕອນນີ້ກຳໄລເຮົາຢູ່ທີ່ 63 ຫຼຽນແລ້ວເນາະ. ເຮົາເຂົ້າໄປສອງຮອບເນາະ, ຮອບທີສາມມາເບິ່ງກັນວ່າເຮົາຊິສົມຫວັງ ຫຼື ຜິດຫວັງເນາະ. ໂອກາດທີ່ເຮົາຈະພອດແຕກກໍມີເນາະ, ບໍ່ແມ່ນວ່າຊິມີແຕ່ໄດ້ກັບໄດ້ເນາະ. ມາ ເຮົາຊິເທຣດຕາມເທັກນິກເກົ່າເທັກນິກເດີມ, ແຜນການກໍແຜນການເກົ່າແຜນການເດີມເນາະ. ແຜນການທີ່ເຮົາສ້າງກຳໄລໄດ້ ເຮົາກໍຈະຈັດໄປຕາມນີ້ເລີຍ. ມາ ເຮົາຈະເທຣດຢູ່ໃນກຣາຟຂອງ BNB ເນາະ, BNB ສາມອໍເດີຕິດຕ້ອງມາລະ. ແມ່ນນີ້ຢາກໄດ້ສາມອໍເດີຕິດນີ້ບໍ່ໄດ້ຈັກເທື່ອນະ, ມີແຕ່ພາດສາມອໍເດີຕິດເນາະ. ໄປ ດຽວມາລຸ້ນເບິ່ງນຳກັນເນາະ. ແນ່ນອນເນາະ ການເທຣດມີໄດ້ມີເສຍເນາະ, ຮອບນີ້ເຮົາອາດຊິລ່ວງກໍເປັນໄດ້ເນາະ. ງົບທີ່ມີຢູ່ກໍບໍ່ແນ່ບໍ່ນອນເນາະວ່າມັນຈະຢູ່ຕະຫຼອດນະ, ໂອກາດພອດແຕກກໍມີເນາະ ຖ້າວ່າບໍ່ວິນຈັກໄມ້ໃດ. ມາ ດຽວມາເບິ່ງອໍເດີແລກ ແຫກໝານໄດ້ບໍ່? ມາ ຈັ່ງໃດ? ເທັກນິກເຮົາຊີ້ຂຶ້ນໄປເນາະ, ຊີ້ຂຶ້ນໄປສະຫຼັບແບບນີ້ ຍັງມັກສະຫຼັບຢູ່ເນາະ, ມັກສະຫຼັບເນາະ. ຂາຍເລີຍ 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 ອໍເດີນີ້. ມາລຸ້ນເບິ່ງນຳກັນເນາະ, ສາມອໍເດີຕິດແດ່ຈັກບາດ. ໂອ້ ຍໍລົງມາແລ້ວເນາະ, ແຕ່ວ່າເປັນຂຽວຢູ່ເນາະ, ປິດຂຽວຢູ່. ໂອກາດສະຫຼັບໃຫ້ເຮົາກໍມີເນາະ, ສະຫຼັບງາມໆໄດ້ບໍ່? ລຸ້ນເບິ່ງນຳກັນເນາະ, ເທັກນິກ Balance of Power ຂອງເຮົາ. ງາມໆບໍ່ມີເນາະ ໄມ້ແລກນີ້ເນາະ. ໄປ ເວລາຍັງບໍ່ເບິດ, ໂອກາດເຮົາມີຢູ່. 5 ວິສຸດທ້າຍ ນີ້ ເຈາະລົງມາແລ້ວ ສາມ ສອງ ໜຶ່ງ ນີ້ ງາມໆ ເຫັນບໍ່? ວິນ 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 ຈັດໄປ ຈັດໄປ. ວິນເຮົາເດີນເງິນສະເໝີເນາະ, ພາດເຮົາຈຶ່ງຈະຄູນເງິນ. ບໍ່ແມ່ນວ່າວິນນີ້ຊິເດີນເງິນໜ້າໄປເຕັກເນາະ, ເດີນເງິນໄປໜ້າເຕັກເນາະ, ເວົ້າຜິດ ເດີນເງິນໜ້າໄປເຕັກວ່າຊັ້ນ. ສະຫຼັບແບບນີ້ ໂອ້ ເທັກນິກເຮົາເຂົ້າທ່າປານເຮືອ. ຂາຍເລີຍ ຂາຍເລີຍ ຂາຍເລີຍ. ມາເບິ່ງກັນວ່າເທັກນິກ 800,000 ລ້ານຊິສ້າງເງິນໃຫ້ເຮົາໄດ້ບໍ່ຮອບນີ້. ກຳໄລຕາມເປົ້ານີ້ໄປຖອນເລີຍ, ບອກເລີຍ ໄປຖອນເລີຍ. ມາລຸ້ນເບິ່ງນຳກັນເນາະ, ລຸ້ນເບິ່ງນຳກັນ. ສະຫຼັບງາມໆໄດ້ບໍ່? ເວົ້າຜິດເວົ້າຖືກແລ້ວເນາະ. ງາມໆ ງາມໆ ອໍເດີນີ້ ຖ້າບໍ່ມີຫຍັງຜິດພາດ ຕ້ອງສະຫຼັບລົງມາ, ເວລາຍັງຫຼາຍຢູ່. ຍໍລົງມາ ຍໍລົງມາ ຍໍລົງມາ, ກາບສັ່ງໄດ້. ຢ່ານິ່ງແມ. ສາມ ສອງ ໜຶ່ງ ໂອ້ໂຫ ນິ່ງກິບເລີຍເນາະ. ບໍ່ເປັນຫຍັງ ຄູນເງິນ ເອົາປາຍໄປເລີຍ ຈ້ຳສອງເນາະ. ພາດຄູນເງິນ ແຮງຂາຍດັນລົງມາເນາະ ອໍເດີນີ້. ມາ ຍັງໝັ້ນໃຈໃນເທັກນິກຢູ່ເນາະ, ເທັກນິກເຮົາຊື້ລົງມາແບບນີ້ ເຮົາຈະຕາມໄປທີ່ເທັກນິກຂອງເຮົາ ຈະຊື້ຂຶ້ນໄປ, ຊີ້ລົງໄປ ຈະຊື້ຂຶ້ນໄປເນາະ, ຊີ້ຂຶ້ນມາ ຈະຂາຍລົງໄປ. ເທັກນິກຢູ່ທີ່ການບໍລິຫານຕົ້ນທຶນຂອງເຮົາ. ມາ ສະຫຼັບງາມໆໄດ້ບໍ່? ຕອນນີ້ຂຶ້ນມາເປັນຂຽວແລ້ວເນາະ, ແຕ່ຍັງບໍ່ກາຣັນຕີເນາະວ່າຊິວິນໃຫ້ເຮົາ ເພາະວ່າເວລາມັນຍັງບໍ່ເບິດເນາະ, ມັນສາມາດດີດໄດ້ເນາະ. ຕະຫຼາດນີ້ມັນຜັນຜວນຢູ່ແລ້ວເນາະ. ຕອນນີ້ມັນອາດເປັນຂຽວເນາະ, ຖ້າວ່າ 1 ວິສຸດທ້າຍມັນປ່ຽນເປັນສີແດງ ເຮົາກໍພາດເນາະ. ລຸ້ນເບິ່ງນຳກັນເນາະ. 5 ວິສຸດທ້າຍ ນີ້ ໜ້າຊິງາມໆແລ້ວ ຂຶ້ນມາແບບນີ້ ປັບ ໝາກ 10 ນີ້ ງາມໆ ເຫັນບໍ່? ໄປ 15 ແລ້ວກຳໄລເຮົາ. ອີກອໍເດີໜຶ່ງເນາະ, ອີກອໍເດີໜຶ່ງ ຈະຕາມເປົ້າ. ມາ ຖ້າວ່າສະຫຼັບແບບນີ້ເນາະ, ເທັກນິກເຮົາຖືວ່າຫວານຈຽບເລີຍລະ. ງາມໆ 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 ງາມໆ. ມາ ຊື້ເລີຍ ອໍເດີນີ້ນະ. ເທັກນິກເຮົາຊີ້ຂຶ້ນມາເນາະ, ຈັດຊື້ຂຶ້ນໄປ. ລຸ້ນເບິ່ງນຳກັນ. ຖ້າວ່າວິນ ຖືວ່າງາມໆ, ຖ້າບໍ່ວິນ ຄູນເງິນຄືເກົ່າເນາະ. ບໍ່ມີຫຍັງຫຼາຍເນາະການເທຣດ, ມີແຕ່ໄດ້ກັບເສຍນີ້ແຫຼະເນາະ. ບໍ່ມີວ່າໄດ້ຢ່າງດຽວ ແລ້ວກະບໍ່ມີວ່າເສຍຢ່າງດຽວເນາະ ການເທຣດເນາະ. ຖ້າເຮົາມີຄວາມຮູ້ ເຮົາມີເທັກນິກ ມີແຜນການ ສາມາດສ້າງກຳໄລໄດ້ແນ່ນອນ. ແຕ່ຖ້າເຮົາບໍ່ມີຄວາມຮູ້ ເຮົາມີແຕ່ເງິນເນາະ ເຮົາຈະສ້າງກຳໄລຈາກມັນບໍ່ໄດ້ເນາະ. ມາ ສະຫຼັບງາມໆ ອໍເດີນີ້ 5 ວິສຸດທ້າຍ ສາມ ສອງ ໜຶ່ງ ງາມໆ ງາມໆ ງາມໆ. ກຳໄລມາ 95.69 ເນາະ. ນີ້ຮອບລະ 30 ເນາະ ເພາະວ່າງົບ 300 ເນາະ. ຖືວ່າສຳເລັດເນາະ ສຳເລັດ. ຊິໄປຖອນອອກ ຖອນນີ້ຖອນ 100 ເລີຍເນາະ ກຳໄລມາ 95.69 ຖືວ່າຮອບນີ້ກະອອກໄປງາມໆເນາະ ສອງ ວິນສາມອໍເດີເນາະ ພາດໜຶ່ງ ເຫັນບໍ່? ການເທຣດເຮົາຄູນເງິນໄມ້ໃຫຍ່ແດ່ເນາະ ເຮົາບໍ່ໄດ້ເດີນເງິນໜ້ອຍເນາະ ເຫັນບໍ່? ວິນສາມ ພາດໜຶ່ງ ມີກຳໄລເນາະ ຕາມເປົ້າງາມໆ ເຫັນບໍ່? ໃຜທີ່ຢາກເທຣດມີກຳໄລແບບນີ້ເນາະ ສາມາດປັບໄປນຳໃຊ້ໄດ້ເນາະ ແຕ່ຖ້າເປັນມືໃໝ່ເນາະ ບໍ່ແນະນຳໃຫ້ເດີນເງິນຂະໜາດນີ້ເນາະ. ສຳລັບຄລິບນີ້ກະຝາກໃຫ້ເບິ່ງເປັນກໍລະນີສຶກສາເນາະທຸກຄົນ ບໍ່ແນະນຳໃຫ້ເຮັດຕາມເນາະ ວ່າການເທຣດນີ້ມັນມີຄວາມສ່ຽງສູງເນາະ ຜົນຕອບຮັບມັນສູງເນາະ ສະນັ້ນຄວນສຶກສາໃຫ້ມັນດີໆກ່ອນເນາະ ວ່າການບໍລິຫານຄວາມສ່ຽງເຮັດແນວໃດເນາະ ການບໍລິຫານທຶນຂອງເຮົານີ້ ຕັ້ງເປົ້າໄດ້ເປົ້າເສຍເຮັດແນວໃດ ຄວບຄຸມຕົວເອງໄດ້ເຮັດແນວໃດ ນີ້ເນາະ ຕ້ອງມີວິໄນເນາະ ຕາມເປົ້າແລ້ວກະຢຸດເນາະ ຢຸດແລ້ວກະດຽວຊິໄປຖອນເນາະ ກຳໄລນີ້ກະງາມໆເນາະ ຈັດໄປ.